ນີ້ທຸກຄົນ ບ່າວທອນກໍໄດ້ມາຮອດພະຍານາກເປັນທີ່ຮຽບຮ້ອຍເນາະທຸກຄົນເນາະ. ນີ້ ມາຮອດເປັນທີ່ຮຽບຮ້ອຍແລ້ວ. ນີ້ບ້ານເມືອງເພິ່ນນະ ເພິ່ນຕັດຕົ້ນໄມ້ທຳຄວາມສະອາດເນາະ ເທດສະບານເພິ່ນນະ ເພິ່ນດູແລຄວາມສະອາດ. ເປັນດອກໄຟນະທຸກຄົນ ກາງຄືນເພິ່ນກໍເປີດໄຟແຈ້ງງາມໃນແຖວນີ້ນະ. ນີ້ບ່ອນຖ່າຍຮູບເພິ່ນນະທຸກຄົນເນາະ. ໂອ້ ງາມ ເພິ່ນຕົກແຕ່ງດ້ວຍໄຜ່ນະທຸກຄົນເນາະ. ນີ້ ຄັກໆ. ສະຫວັດດີຄັບ ສະບາຍດີ FC ທຸກຄົນນະ ມາພົບກັບບ່າວທອນຝັ່ງໂຂງຄືເກົ່າເນາະທຸກຄົນນະ. ມື້ນີ້ບ່າວທອນຢູ່ທີ່ຂົວມິດຕະພາບລາວໄທເນາະ ແຫ່ງທີ 4 ເນາະ. ຕອນນີ້ກຳລັງເດີນທາງໄປນະຄອນພະນົມເນາະ ໄປຫຼິ້ນເນາະທຸກຄົນ. ດຽວມີບັນຍາກາດແນວໃດ ບ່າວທອນຈະຖ່າຍໃຫ້ເບິ່ງອີກເດີ. ໂອ້ ລົດບັນທຸກຫຼາຍແຮງນະທຸກຄົນເນາະ ບ້ານເຮົາເນາະ ກຳລັງຂົນຫີນກັບປູນໄປຝັ່ງໄທ SCG ນີ້. ມື້ນີ້ວັນສຸກເນາະທຸກຄົນເນາະ 2569 ນະ ມື້ນີ້ເນາະ ວັນທີ 9. ດຽວບ່າວທອນຈະຖ່າຍການເດີນທາງໃຫ້ເບິ່ງເນາະ ວ່າຊິເປັນຈັ່ງໃດເນາະທຸກຄົນເນາະ. ຈະຖ່າຍຂົວມິດຕະພາບລາວໄທໃຫ້ເບິ່ງເນາະ ວ່າງາມສ່ຳໃດເນາະ. ດົນແລ້ວເນາະ ບ່າວທອນກໍບໍ່ໄດ້ມາເກືອບປີໜຶ່ງແລ້ວນະທຸກຄົນເນາະ. ຢາກເປັນແນວໃດກະ ດຽວບ່າວທອນຖ່າຍໃຫ້ເບິ່ງເນາະ. ໄປກັນເລີຍນະທຸກຄົນເນາະ. ທຸກຄົນ ຕອນນີ້ກຳລັງຂຶ້ນສະພານນະ ກຳລັງເດີນທາງມຸ່ງໜ້າໄປນະຄອນພະນົມ. ຊ້າຍຂວາເຮົາຈະເປັນແມ່ນ້ຳໂຂງເນາະທຸກຄົນເນາະ. ນີ້ ບັນຍາກາດຍາມນີ້ງາມເນາະທຸກຄົນເນາະ. ລົດບັນທຸກກະຫຼາຍເນາະທຸກຄົນ ແກ່ເຄື່ອງ ແກ່ໄປແກ່ມາ ແຕ່ລາວໄປໄທ ແຕ່ໄທມາລາວເນາະ. ອັນນີ້ຈະເປັນລົດລາວເດ້ທຸກຄົນ ປ້າຍກຳແພງເນາະ ປ້າຍຄຳມ່ວນເນາະ. ນີ້ລົດໄທກໍມີ. ຕອນນີ້ກໍໄດ້ຂ້າມມາຮອດຝັ່ງໄທແລ້ວນະທຸກຄົນເນາະ. ເປັນຄົນໄທໜຶ່ງມື້ໄດ໋ມື້ນີ້. ບັນຍາກາດຟາກລາວກັບຟາກໄທຄົນລະຟີລເລີຍນະ. ຫຼາຍເດືອນແລ້ວລະບໍ່ໄດ້ມາເນາະ. ຫຼາຍເດືອນ. ມາຕັ້ງແຕ່ເດືອນ 4. ປີໃໝ່ນີ້ ປີນີ້ເທື່ອແລກ. ບັນຍາກາດຮອດເຂົ້າສູ່ດ່ານ ຕມ ຝັ່ງໄທນະທຸກຄົນ. ລົດບັນທຸກຫຼາຍ ຂີ້ຝຸ່ນກໍຫຼາຍເນາະ ຕິດເຕັມເລີຍ. ຝັ່ງໄທທຸກຄົນ ບັນຍາກາດກໍງາມເນາະ ມີຫີນທັງສອງຂ້າງເລີຍ. ຮອດຮຽບຮ້ອຍ ຍິນດີຕ້ອນຮັບເຂົ້າສູ່ປະເທດໄທ. ເຮົາກໍໄດ້ມາຮອດແລ້ວ ດຽວຈະລົງໄປຈ້ຳຕາພາສປອດເນາະທຸກຄົນເນາະ ແລ້ວຈັ່ງຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ. ທຸກຄົນ ເຮົາກໍໄດ້ອອກມາຈາກບ່ອນລົງທະບຽນຈ້ຳຕາພາສປອດຮຽບຮ້ອຍເນາະ ກຳລັງມຸ່ງໜ້າໄປນະຄອນພະນົມເນາະ. ບັນຍາກາດດີໆ ແດດປ່ຽງປ່າງເລີຍມື້ນີ້. ຖະໜົນບ້ານເພິ່ນນະທຸກຄົນ. ມື້ນີ້ກໍເປັນວັນສຸກເນາະ. ບ່ອນຂ້າລາຊະການເພິ່ນ. ມື້ນີ້ກໍລົດບໍ່ຫຼາຍປານໃດ ຖ້າເປັນຕອນເຊົ້ານີ້ຫຼາຍໆ. ນີ້ ມຸ່ງໜ້າໄປນະຄອນພະນົມ. ທາງພຸ້ນກໍຈະເປັນສະພານເນາະ. ພໍແຕ່ຂ້າມມາທຸກຄົນ ເຫັນເລີຍເຊເວັ່ນ ນີ້ເຊເວັ່ນ ເຊເວັ່ນອີເລເວັ່ນ. ຖະໜົນບ້ານເພິ່ນຄັກອີ່ຫຼີ ລຽບຄັກຂະໜາດ. ກວ້າງແຮງເນາະ. ດຽວໄປເຈີໃນເມືອງນະຄອນພະນົມເລີຍນະທຸກຄົນເນາະ. ທຸກຄົນເນາະ ຕອນນີ້ເຂົ້າມາໃນຕົວເມືອງນະຄອນພະນົມຮຽບຮ້ອຍເນາະ. ກຳລັງມຸ່ງໜ້າໄປທ່າດ່ານເນາະ ຊົມວິວເດີນທາງຊ້າຍຂວາເນາະ. ກວ້າງແຮງທຸກຄົນ ທາງໃນເມືອງເພິ່ນ. ນີ້ແມ່ນ້ຳໂຂງ. ໂອ້ ງາມເດເນາະ ທາງເພິ່ນນີ້ເນາະ ຄັກອີ່ຫຼີ. ສະອາດເນາະ. ແມ່ນ ມີແຕ່ກົກຂາມເນາະ ກົກອັນຫຍັງ ກົກໄມ້ສັກ ສັກໂທ. ໂອ້ ບັນຍາກາດກໍດີຢູ່ເດ້. ຝັ່ງລາວເນາະທຸກຄົນເນາະ ເມືອງທ່າແຂກຝັ່ງ. ດຽວໄປເຈີກັນຢູ່ທ່າດ່ານນະທຸກຄົນເນາະ. ບັນຍາກາດຕອນນີ້ກໍງາມຫຼາຍ ໄປເບິ່ງບັນຍາກາດແຖວທ່າດ່ານ ລອງເບິ່ງວ່າມັນຊິງາມສ່ຳໃດນະ. ໄປ ໄປກັນເລີຍ. ສະບາຍດີ FC ອີກເທື່ອໜຶ່ງເນາະ. ຕອນນີ້ບ່າວທອນກໍໄດ້ມາຮອດທ່າດ່ານແລ້ວເນາະ ມາຮອດທ່າດ່ານນະຄອນພະນົມເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຕອນນີ້ກໍບັນຍາກາດດີດີ ແດດນຳເນາະ. ທາງຫຼັງບ່າວທອນນີ້ຈະເປັນວັດເນາະ ນີ້ຈະເປັນວັດ ວັດເພິ່ນງາມແຮງນະທຸກຄົນເນາະ. ແຕ່ນີ້ກໍຈະເປັນບັນຍາກາດທ່າດ່ານເລີຍເນາະ ເຫຼື້ອມຕາທຸກຄົນ. ນີ້ບັນຍາກາດ ອັນນີ້ເປັນຝັ່ງລາວເນາະ ຝັ່ງພຸ້ນເນາະ ເຮືອທ່ອງທ່ຽວເພິ່ນນະທຸກຄົນ. ງາມຫຼາຍ ງາມຫຼາຍ. ດຽວບ່າວທອນຈະພາທຸກຄົນຍ່າງເລາະຊົມເບິ່ງນະ ວ່າປ່ຽນແປງຫຍັງໄປຫຼາຍປະໂທໄດ໋ແຖວນີ້ນະ. 7-8 ເດືອນນະ ບ່າວທອນບໍ່ໄດ້ມາເນາະ. ບ່າວທອນມາຕັ້ງແຕ່ປະມານເດືອນ 4 ເດືອນ 5 ແລ້ວກໍບໍ່ໄດ້ມາອີກເລີຍ ເພິ່ງມານີ້ແຫຼະ. ເດ້ ທາງພຸ້ນງາມແຮງນະທຸກຄົນນະ ພວກເພິ່ນເຮັດນະ ງາມແຮງ ງາມແຮງ. ກາງຄືນເພິ່ນຈະເປີດໄຟ. ນີ້ທຸກຄົນເບິ່ງນີ້ ຖະໜົນແບບເພິ່ນເອົາໄວ້ປັ່ນຈັກກະຍານນະທຸກຄົນ ງາມຄັກຂະໜາດເລີຍ. ນີ້ຖະໜົນເພິ່ນເອົາໄວ້ປັ່ນຈັກກະຍານ ໂອ້ ງາມຂະໜາດເລີຍນະທຸກຄົນນະ. ເດ້ ນະຄອນພະນົມ. ນີ້ບັນຍາກາດ ຕົວນີ້ກໍຈະເປັນເດີ່ນຄັກຂະໜາດນັ້ນທຸກຄົນເນາະ. ໂອ້ ເຮືອນີ້ງາມແຮງທຸກຄົນ ນີ້ ງາມແຮງ ງາມຫຼາຍ. ຕອນແລງເພິ່ນກໍຈະເອົານັກທ່ອງທ່ຽວພາຊົມວິວບັນຍາກາດລ່ອງເຮືອຕາມແມ່ນ້ຳໂຂງເນາະທຸກຄົນເນາະ. ຝັ່ງລາວຝັ່ງພຸ້ນນະທຸກຄົນນະ ເພິ່ນກຳລັງເຮັດ ເລີ່ມເຮັດກັນເຈື່ອນທຸກຄົນ. ບ່າວທອນກໍ ດຽວບ່າວທອນ ມື້ໜ້າບ່າວທອນຈະພາທຸກຄົນໄປເບິ່ງຝັ່ງນັ້ນເນາະ ວ່າເພິ່ນເຮັດໄປຮອດໃສລະກັນເຈື່ອນ. ຄືບໜ້າໄປຫຼາຍປະໂທເນາະທຸກຄົນເນາະ ຈາກທີ່ແນມໄປນີ້ກະຖືວ່າຫຼາຍປະໂທພໍສົມຄວນຢູ່. ໄປ ຂຶ້ນມາເທິງພຸ້ນເນາະທຸກຄົນເນາະ. ດຽວບ່າວທອນຈະພາຍ່າງເລາະເບິ່ງພະຍານາກເນາະທຸກຄົນເນາະ ໄປເບິ່ງພະຍານາກ. ອັນນີ້ກະໜ້າຈະແມ່ນຕະຫຼາດອິນດູຈີນນະທຸກຄົນ. ບ່າວທອນຍັງບໍ່ເຄີຍຂຶ້ນ ໄດ້ມາແລ້ວ ແຕ່ວ່າຍັງບໍ່ເຄີຍຂຶ້ນ. ອັນນີ້ເພິ່ນຈະຂາຍເສື້ອກັນໜາວເນາະທຸກຄົນ. ນີ້ເສື້ອກັນໜາວ ໂຕລະ 100 ບາດນະທຸກຄົນເນາະ ໂຕລະ 100 ບາດ. ນີ້ທຸກຄົນ ງາມຂະໜາດເລີຍ. ນີ້ ໂອ້ ເພິ່ນເຮັດຄັກຂະໜາດເນາະທຸກຄົນເນາະ. ຂາຍຮອງເທົ້າ. Power on. Bluetooth mode. ນີ້ບ້ານເພິ່ນ ຖັງຂະຫຍະນະທຸກຄົນ ຄືມີເກືອບທຸກບ່ອນເນາະທຸກຄົນ. ຄວາມສະອາດນີ້ບໍ່ໃຫ້ເວົ້າເລີຍ. ນີ້ຄືຕະຫຼາດອິນດູຈີນນະຮະ ນະຄອນພະນົມເນາະ. ບັນຍາກາດສຸດຍອດເລີຍທຸກຄົນ. ສຸດເຂດແດນສະຫຍາມນະທຸກຄົນ ເມືອງນະຄອນພະນົມ ເມືອງທ່າແຂກ. ນີ້ທຸກຄົນ ວິວບ່ອນນີ້ກໍງາມພຸ້ນ ພະຍານາກຢູ່ພຸ້ນເນາະ. ບ່າວທອນວ່າຈະຍ່າງໄປຖ່າຍໃຫ້ FC ໄດ້ເບິ່ງ ແຕ່ວ່າມັນຍັງໄກຢູ່ ບາງທີໜ້າຈະເອົາລົດໄປຈອດຢູ່ທາງພຸ້ນອີກເນາະທຸກຄົນ ໜ້າຈະໄດ້ຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ນີ້ເດັກນ້ອຍບ້ານເຮົານີ້ມາເຫັນ ໂອ້ ມັກຂະໜາດໃດທຸກຄົນເອີຍ. ນີ້ສັດ ເພິ່ນປັ້ນສັດຂຶ້ນມານະທຸກຄົນ ງາມເດ້ທຸກຄົນເດ້. ນີ້ ພວກມີແຕ່ຮູບປັ້ນທັງເບິດທຸກຄົນ ຮູບປັ້ນຫຼາຍໆ. ນີ້ທຸກຄົນ ໄປ ບ່າວທອນຈະພາທຸກຄົນໄປເບິ່ງຮູບປັ້ນພະຍານາກເລີຍນະທຸກຄົນເນາະ. ດຽວຍ່າງກັບໄປຫາລົດກ່ອນເນາະທຸກຄົນເນາະ ແລ້ວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ. ໄປກັນເລີຍນະທຸກຄົນ. ນີ້ທຸກຄົນ ບ່າວທອນກໍໄດ້ມາຮອດພະຍານາກເປັນທີ່ຮຽບຮ້ອຍເນາະທຸກຄົນເນາະ. ນີ້ ມາຮອດເປັນທີ່ຮຽບຮ້ອຍແລ້ວ. ນີ້ບ້ານເມືອງເພິ່ນນະ ເພິ່ນຕັດຕົ້ນໄມ້ທຳຄວາມສະອາດເນາະ ເທດສະບານເພິ່ນນະ ເພິ່ນດູແລຄວາມສະອາດ. ອັນນີ້ກໍຄືນັກທ່ອງທ່ຽວເນາະ ທີ່ມາທ່ຽວ ນັກທ່ອງທ່ຽວຫຼາຍນະທຸກຄົນ. ດຽວບ່າວທອນຈະພາຍ່າງເລາະ ເບິ່ງບັນຍາກາດແຖວພະຍານາກນະ. ບ່ອນນີ້ບ່າວທອນເຄີຍຖ່າຍຮູບ ຫຼືວ່າຖ່າຍຄລິບໃຫ້ FC ໄດ້ເບິ່ງຄລິບໜຶ່ງແລ້ວເນາະ ຊ່ວງປະມານເມສາເນາະທຸກຄົນ ຊ່ວງເດືອນເມສາ. ອັນນີ້ຄືຖະໜົນເຂົ້າເມືອງເພິ່ນນະທຸກຄົນເນາະ ຖະໜົນຫຼວງ. ເດ້ ອັນນີ້ຄືພະຍານາກໃຫຍ່ຫຼາຍນະທຸກຄົນເນາະ ງາມ. ໄປ ບ່າວທອນຈະພາເຂົ້າໄປໃກ້ໆເນາະ. ນີ້ທຸກຄົນ ບັນຍາກາດງາມຫຼາຍ ງາມຫຼາຍ. ນີ້ດ້ານຫຼັງບ່າວທອນເນາະ ເປັນພະຍານາກທຸກຄົນ. ບໍລິການຖ່າຍພາບສວຍໆ ຖ່າຍດ່ວນນະນາດຄັບ. ສວຍມາກເລີຍນະທຸກຄົນ ສວຍຈິງໆ. ຄືໃຜຢາກມາທ່ຽວກໍມາໄດ້ນະທຸກຄົນນະ ງາມຫຼາຍອີ່ຫຼີ. ຢູ່ນີ້ກໍຈະເປັນທາງເຂົ້າແບບໃຫ້ຖ່າຍຮູບນະທຸກຄົນເນາະ. ນີ້ ເປັນດອກໄຟນະທຸກຄົນ ກາງຄືນມັນກໍເປີດໄຟແຈ້ງງາມໃນແຖວນີ້ນະ. ເກືອບຮອດປີໜຶ່ງນະ ບ່າວທອນບໍ່ໄດ້ມານະທຸກຄົນນະ ເກືອບປີໜຶ່ງເຕັມໆ. ນີ້ບ່ອນຖ່າຍຮູບເພິ່ນນະທຸກຄົນເນາະ. ໂອ້ ງາມ ເພິ່ນຕົກແຕ່ງດ້ວຍໄຜ່ນະທຸກຄົນເນາະ. ນີ້ ຄັກໆ ນີ້ ເອົາມຸມນີ້ເລີຍນີ້ທຸກຄົນ ງາມຫຼາຍມຸມນີ້. ໂອ້ ສຸດຍອດເລີຍ ມອງໄປເຫັນພູເຂົາເນາະທຸກຄົນເນາະ ຝັ່ງລາວເນາະ ເມືອງທ່າແຂກເນາະ. ງາມ ເພິ່ນເຮັດມ້ານັ່ງຫຼາຍເດ້ທຸກຄົນ ມາເບິ່ງມ້ານັ່ງ ມ້ານັ່ງ ນີ້ ເຕັມໄປເລີຍ ມີແຕ່ມ້ານັ່ງທັງເບິດ. ແລງໆ ຈະມີນັກທ່ອງທ່ຽວ ຫຼືວ່າຄົນມານັ່ງຫຼິ້ນນະທຸກຄົນເນາະ. ນີ້ ຈັກກະຍານເພິ່ນ ເພິ່ນບໍ່ປ່ອຍໃຫ້ເສຍເປົ່າເນາະ ຈັກກະຍານນີ້ນະທຸກຄົນ ເອົາມາຕົກແຕ່ງທາສີປະດັບປະດາ. ນີ້ກໍມ້ານັ່ງເພິ່ນນະທຸກຄົນເນາະ. ບັນຍາກາດງາມອີ່ຫຼີທຸກຄົນ. ປາດໂທ້ ວິວນີ້ສຸດຍອດ. ເອົາ ໂອເຄທຸກຄົນ ຕອນນີ້ບ່າວທອນກໍໄດ້ພາທຸກຄົນມາຍ່າງເລາະຫຼິ້ນບັນຍາກາດເມືອງນະຄອນພະນົມເນາະ. ຕອນນີ້ບ່າວທອນກໍຢືນຢູ່ທີ່ຮູບປັ້ນນີ້ແຫຼະ ພະຍານາກເນາະທຸກຄົນເນາະ. ບັນຍາກາດມື້ນີ້ ໂອ້ ດີຫຼາຍນະທຸກຄົນ ຫຼັງປີໃໝ່ມາເນາະ ນັກທ່ອງທ່ຽວກໍຫຼາຍ ບັນຍາກາດກໍດີ ສະອາດສະອ້ານເນາະ. ນີ້ ທາງຫຼັງບ່າວທອນກໍຈະເປັນຮູບປັ້ນພະຍານາກເພິ່ນ ນີ້ ງາມຫຼາຍທຸກຄົນ. ຕອນນີ້ກະຍ່າງເລາະຫຼິ້ນຈົນທົ່ວແລ້ວແຫຼະ ແຖວນະຄອນພະນົມເນາະທຸກຄົນເນາະ. ດຽວມີຫຍັງບ່າວທອນຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະທຸກຄົນເນາະ. ດຽວບ່າວທອນກໍຂໍຈົບຄລິບໄວ້ພຽງເທົ່ານີ້ເນາະ ເຈີກັນຄລິບໜ້າເນາະທຸກຄົນເນາະ. ໂອເຄ ບາຍ ສະຫວັດດີຄັບ.